ບາຍດີຜູ້ຊົມທັງຫຼາຍເນາະ, ມື້ນີ້ມາພົບກັບສະຕັນເກມອີກຄັ້ງ. ມື້ນີ້ເຮົາມາໃນນາມຂອງອີຄອນເນີເນາະ, ມາຣີວິວແທັບເລັດອາໂລ ເປັນແບຣນແທັບເລັດຂອງປະເທດລາວເນາະ. ລະເຮົາຊິມາເບິ່ງພາຍນອກກ່ອງມັນກ່ອນເນາະ ວ່າມີຫຍັງແດ່. ກະມາຈັບກ່ອງເບິ່ງແລ້ວ ທາງໜ້າຈະເປັນຮູບສິນຄ້າ ຫຼືວ່າຜະລິດຕະພັນຂອງເຮົາເນາະ, ແລ້ວທາງຫຼັງມັນຈະບອກພວກສະເປັກເຄື່ອງ ຫຼືວ່າຂໍ້ມູນຂອງເຄື່ອງ ວ່າໃນກ່ອງແບບແຖມຫຍັງມາແດ່ ແລ້ວກະເຄື່ອງຂອງເຮົາສະເປັກຂະໜາດໃດ. ເຮົາມາເບິ່ງຂ້າງໃນເລີຍ. ຂ້າງໃນເປີດມາເຮົາຈະເຫັນ ນີ້ເປັນແທັບເລັດ. ຂະໜາດໜ້າຈໍຂອງແທັບເລັດເຮົາຈະປະມານ 10.1 ນິ້ວ, ແລ້ວໃນກ່ອງມັນຈະແຖມ ນີ້ມີສາຍສາກມາພ້ອມ ເປັນສາຍສາກ, ແລ້ວມີແຖມຄີບອດນອກມາ. ຄີບອດໂຕນີ້ຈະເປັນໂຕຕໍ່ເສີມ ແລ້ວມັນຈະມີຮາດດິສແຖມໃຫ້ເຮົາພ້ອມ ປະມານ 500 ກິກ. ເຮົາຊິຕໍ່ໃຫ້ເບິ່ງເລີຍ. ເປັນຈັ່ງຊີ້. ເວລາເຮົາຊຸບແລ້ວມັນຈະຂຶ້ນຮາດດິສໃຫ້ເຮົາເບິ່ງເລີຍວ່າມີຮາດດິສຕໍ່ເສີມເຂົ້າມາແລ້ວ. ສຳລັບລາຍລະອຽດຂອງສະເປັກອາໂລ T10 ນີ້ແມ່ນ CPU ຂອງມັນຈະເປັນ Intel Betel TZ3735F ເນາະ, ຄວາມໄວຈະ 1.8, ແຣມແມ່ນ 2 ກິກ, ໜ້າຈໍ 10.1 ນິ້ວ, ຄວາມລະອຽດ 1280 ຄູນໃຫ້ 800, ແບັດເຕີຣີ 8400 ເມກາອຳແປ ແລະ ຄວາມຈຳໃນຕົວເຄື່ອງແມ່ນ 32 ກິກ. ວັນນີ້ເຮົາມາເບິ່ງຄວາມສາມາດຂອງມັນເນາະ ວ່າມີຫຍັງແດ່. ທາງຂ້າງຈະມີພອດຈຳນວນໜຶ່ງເນາະ, ໂຕນີ້ມັນຈະເປັນພອດຕໍ່ຫູຟັງ ຫຼືວ່າເປັນຄອມໂບແຈັກ, ແລ້ວໂຕນີ້ແມ່ນພອດແຫ່ນມິນິ HDMI ເນາະ, ແລ້ວໂຕນີ້ມັນຈະເປັນພອດຕໍ່ໃຫ້ກັບໄມໂຄຣ SD ຫຼືວ່າເມມໂມຣີກາດ, ແລ້ວໂຕນີ້ແມ່ນພອດມິນິ USB, ໂຕນີ້ແມ່ນຮູສາກໂຕນີ້. ແລ້ວເຮົາມາເບິ່ງຢູ່ໂຕຄີບອດດັອກກິ້ງຂອງມັນ ຈະມີຮູ USB ມາພອດໜຶ່ງເນາະ, ມັນຈະມີໃຫ້ແຖມພອດໜຶ່ງ. ຄືທັດແພັດມັນຈະມີສາມາດເລື່ອນໄປແບບຂຶ້ນລົງໄດ້ເນາະ, ແລ້ວກະມີຊູມເຂົ້າຊູມອອກຊີ້ ແລ້ວກະມີເລື່ອນໄປທາງຂ້າງນຳ. ແລ້ວເລື່ອງຄີບອດຂອງມັນກະຖືວ່າໃຊ້ງານໄດ້ດີ ຄືແບບ ຄືໂນ້ດບຸກທົ່ວໆໄປ. ສຽງລຳໂພງຂອງມັນກະຖືວ່າມີຄວາມດັງພໍສົມຄວນເນາະ. ສຳລັບກ້ອງຂອງມັນແລ້ວ ມັນຈະມີທັງກ້ອງໜ້າກ້ອງຫຼັງເນາະ, ກ້ອງໜ້າກັບກ້ອງຫຼັງນີ້ຄວາມລະອຽດມັນຈະເທົ່າກັນ ຄື 2 ລ້ານພິກເຊວ. ສຳລັບຖ່າຍຮູບທົ່ວໄປ ຫຼືວ່າຖ່າຍວິດີໂອຄໍຫຼິ້ນນຳໝູ່ ມັນກະຖືວ່າໂອເຄ ໃຊ້ໄດ້ເນາະ. ຄວາມມັກສ່ວນໂຕກ່ຽວກັບແທັບເລັດໂຕນີ້ເນາະ ແມ່ນອັນທຳອິດເລີຍ ຄືມັນແຖມດັອກກິ້ງຄີບອດມາໃຫ້. ທັດແພັດຂອງມັນນີ້ຖືວ່າໃຊ້ງານໄດ້ຫຼາກຫຼາຍ ແລ້ວກະມີຄວາມສະດວກ, ແຕ່ຍັງມີບາງອັນທີ່ມັນແບບຍັງເປັນຂໍ້ເສຍຢູ່ ຄືແບບມັນມີຮູ USB ພຽງອັນດຽວເນາະ. ຂອບໜ້າຈໍຂອງມັນຈະຄ່ອນຂ້າງເຮັດອອກມາແບບສິ້ນເປືອງແດ່ ເພາະວ່າມັນຈະຫຍັບເຂົ້າມາທາງໃນໂພດ, ແລ້ວວັດສະດຸທີ່ໃຊ້ເຮັດຄີບອດນີ້ມັນຈະບໍ່ຄ່ອຍແຂງແຮງປານໃດ, ເບິ່ງຄືມັນແບບບໍ່ມີຄວາມແໜ້ນໜາເນາະ. ສຸດທ້າຍນີ້ ສຳລັບໃຜທີ່ສົນໃຈແທັບເລັດໂຕນີ້ເນາະ ລຸ້ນອາໂລ T10 ມັນເໝາະສຳລັບຄົນທີ່ເດີນທາງໄປຕ່າງປະເທດຕະຫຼອດ ທີ່ແບບບໍ່ວ່າຈະໄປທ່ອງທ່ຽວ ຫຼືວ່າໄປເຮັດວຽກກໍຕາມເນາະ, ມັນໃຫ້ຄວາມສະດວກເຮົາເວລາເຮັດວຽກທີ່ມັນບໍ່ໄດ້ໃຊ້ຫຍັງໜັກຫຼາຍເນາະ, ແຕ່ຄວາມສາມາດມັນກະເກືອບທຽບເທົ່າແລັບທັອບໄດ້ເນາະ. ລະໃຜທີ່ສົນໃຈເນາະ ຜະລິດຕະພັນຂອງຄົນລາວເຮົາເອງ, ບໍລິສັດອາໂລຂອງເພິ່ນຈະຮັບປະກັນໃຫ້ເຮົາ 1 ປີ ແລ້ວກະແຖມວິນໂດມາໃຫ້ເຮົາພ້ອມ, ວິນໂດ 10 ເປັນຟຣີເລີຍ. ແລ້ວກະເວລາຊື້ໄປແລ້ວມີບັນຫາ ເພິ່ນຈະຮັບແປງໃຫ້ເຮົາເນາະ, ມີແຕ່ເຂົ້າໄປຫາເພິ່ນຢູ່ໃນບໍລິສັດ ເພິ່ນກະສ້ອມແປງໃຫ້ເຮົາແລ້ວ. ສຸດທ້າຍນີ້ເນາະ ຢາກຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້. ຢາກຝາກແຊນແນວຢູທູບຂອງຕົວເອງເນາະ ສະຕັນເກມ ເປັນແຊນແນວແບບ ເປັນແຊນແນວຫຼິ້ນເກມນະ. ແລ້ວກະມື້ນີ້ຕ້ອງຂອບໃຈ ແລ້ວກະສະບາຍດີໄປກ່ອນ. ສະບາຍດີ.